ສະບາຍດີ ທີ່ນີ້ປາກເຊ. ອັນນີ້ແມ່ນທີ່ຈັບໂທລະສັບແບບສູນຍາກາດເນາະ. ເພິ່ນຊື້ແບບນີ້ ເພິ່ນຈະມີແຖມສາຍສາກມາໃຫ້ເນາະ ແລະ ເພິ່ນຈະມີຫູສາກແບບນີ້ ສະດວກສະບາຍແບບບໍ່ຕ້ອງໃສ່ຖ່ານເລີຍ. ມີຟັງຊັນແບບນີ້ ປັບໄດ້ສອງລະດັບເດີທຸກຄົນເດີ. ນີ້ ແລະ ແບບນີ້ ດຶງອອກມາແບບນີ້ງ່າຍໆ. ເວລາໃຊ້ງານນີ້ທຸກຄົນ ເຮົາຈະໃຊ້ໂຕນີ້ໄປຈຸບກັບແຜ່ນພື້ນລຽບ ບໍ່ວ່າຈະເປັນກຳແພງ ຫຼືວ່າຈະເປັນແວ່ນລົດກໍໄດ້ເນາະ ຫຼືວ່າເປັນແວ່ນທຳມະດາກໍໄດ້ເດີ ຕິດໄດ້ເບິດທຸກຄົນ. ໂຕນີ້ເພິ່ນຈະເປັນວົງແຫວນເດີ ກ່ອງດຳໆນີ້ ເພິ່ນຈະມີເປັນແຫວນແມ່ເຫຼັກ ຈະໄວ້ດູດຕິດຈັບກັບໂທລະສັບຂອງເຮົາເນາະ. ໃນກ່ອງດຳໆຂອງເຮົາ ເພິ່ນຈະມີວົງແຫວນແມ່ເຫຼັກແບບນີ້ເດີທຸກຄົນ ເພິ່ນຈະເອົາໄປຕິດກັບຫຼັງເຄສໂທລະສັບຂອງເຮົາເນາະ. ພຽງເຮົາຈຸບແບບນີ້ ເຂົ້າແບບນີ້ ແລະ ປັບລະດັບແບບນີ້ ແລະ ເຮົາເອົາໂທລະສັບຂອງເຮົາແບບນີ້ເລີຍ ໄປຕິດແບບນີ້ ເຫັນບໍ່? ແໜ້ນເດີທຸກຄົນເດີ ບໍ່ເຫ່ຍບໍ່ຫຼົ່ນ ເຫັນບໍ່? ແໜ້ນເດີ. ນີ້ບໍ່ໄດ້ຮ້ອງເດີ ນີ້ຕິດແໜ້ນເລີຍນີ້. ແລະ ປັບໄດ້ໝູນແບບນີ້ກໍໄດ້ ແນວນອນກໍໄດ້ ຫຼືວ່າຈະເປັນແນວຕັ້ງຂອງເຮົາແບບນີ້ກໍໄດ້. ອັນນີ້ເໝາະກັບສຳລັບຄອນເທັນຄຣີເອເຕີສາຍຕິກຕັອກຂອງເຮົາເນາະ. ເຮົາຈະໄດ້ມຸມໃໝ່ໆ ແລະ ຄອນເທັນໃໝ່ໆຂອງເຮົາ ຕິດໃສ່ລົດກໍໄດ້ເນາະ ຫຼືວ່າຈະເປັນຕິດໃສ່ແວ່ນແບບນີ້ກໍໄດ້. ເຮົາຈະໄດ້ມຸມໃໝ່ໆ ສວຍໆຂອງເຮົາແບບນີ້ເລີຍທຸກຄົນ. ສຳລັບໃຜທີ່ສົນໃຈເນາະ ຄອມເມັນເຂົ້າມາເດີ ດຽວເສກຫາມາໃຫ້.